ດີ ຢູ່ກັບຈັນອີກແລ້ວເນາະ. ມື້ນີ້ເຮົາກໍຢູ່ໂຮງຮຽນຄືເກົ່າ ແຕ່ມື້ນີ້ເນາະ ເຮົາຊິພາທຸກຄົນມາ Q&A ເນາະ ມາຖາມຕອບກັບສາວໆ ບ່າວໆ ຢູ່ໃນຫ້ອງເນາະ ສາຍ GM ເຮົາເນາະ ວ່າມີຄວາມຄິດເຫັນຈັ່ງໃດໃນການຮຽນຢູ່ໂຮງຮຽນລັດຕະນະ ແລ້ວກະຢາກຈະໄປຮຽນຢູ່ຕ່າງປະເທດ ປະເທດໃດ? ດຽວເຮົາໄປຖາມນຳກັນເລີຍທຸກຄົນ. ນີ້ເຮົາຢູ່ກັບ ສະບາຍດີ ແນະນຳຊື່ຕົວເອງ. ສະບາຍດີ ຊື່ນານາເນາະ. ຕອນນີ້ໂສດບໍ່? ຕອນນີ້ໂສດ. ໂສດເນາະ ນານາໂສດ. ດຽວຊິມີຄຳຖາມເນາະ ຈະມາຖາມນະ ຮູ້ສຶກຈັ່ງໃດທີ່ແບບວ່າມາຮຽນສາຍບໍລິຫານຢູ່ລັດຕະນະແບບນີ້? ຮູ້ສຶກວ່າກະເປັນອີກທາງເລືອກໜຶ່ງທີ່ດີເນາະ ສຳລັບໃຜທີ່ກຳລັງຄິດຢູ່ ເພາະວ່າມັນຈະເປັນສາຍທີ່ແບບວ່າເຄິ່ງໆ ກາງໆ ກໍຈະບໍ່ໄດ້ເປັນແບບ ມັນກໍຈະໄດ້ຮຽນທຸກຮູບແບບເລີຍ ບໍ່ວ່າຈະເປັນພວກ finance ການເງິນ ໂຕໃດທີ່ນັກທຸລະກິດຄວນຕ້ອງໄດ້ຮູ້ນະ ມັນອາດຈະບໍ່ໄດ້ລົງເລິກຫຼາຍ ແຕ່ວ່າຈະເກືອບຄົບເລີຍທຸກຢ່າງ ມັນຈະເປັນທາງເລືອກໜຶ່ງທີ່ດີ. ແລ້ວຢາກຈະຖາມນາອີກວ່າ ຖ້າເລືອກໄດ້ ຖ້າສົມມຸດວ່າ ໂອເຄ ຕອນນີ້ເຮົາຮຽນຢູ່ລາວເນາະ ແລ້ວແບບຖ້າເລືອກໄດ້ ຢາກຈະໄປຮຽນບໍລິຫານຢູ່ປະເທດໃດ? ຢາກຈະໄປຮຽນຢູ່ອອສຊີເນາະ ຢາກໄປຮຽນຢູ່ຊິດນີ ເພາະວ່າເປັນປະເທດທີ່ບັນຍາກາດດີ ແລ້ວກະເລື່ອງ quality ໃນການສຶກສາມັນດີ. ຢາກໄປຮຽນຢູ່ຫັ້ນ ບັນຍາກາດດີ ຜູ້ຄົນດີ ແລ້ວກະເຂົາເຈົ້າກະ ເວລາທີ່ເຮົາຮຽນນຳ ລະພວກລັດຖະບານເຂົາເຈົ້າມີ ເຂົາເຈົ້າເອີ້ນວ່າອີ່ຫຍັງ ໃຫ້ເຮົາເຮັດວຽກນຳຫັ້ນນະ ບໍ່ຮູ້ວ່າມັນເປັນຄຳ work and travel. ປະມານນັ້ນເນາະ. ໂອເຄ ອັນນີ້ກໍຈະເປັນຄຳຕອບຈາກນ້ອງນານານັ້ນເອງເນາະ ຫຼືວ່າໃຜຢາກຕິດຕາມນ້ອງກໍສາມາດໄປຕິດຕາມໄດ້. ຝາກ IG ແດ່ ເວົ້າເລີຍ. nn.znana. ຝາກແດ່ເດີ. ນີ້ເນາະ ກໍຢູ່ກັບນ້ອງທີສອງແລ້ວ. ສະບາຍດີ. ສະບາຍດີ. ແນະນຳຕົວເອງແດ່. ຊື່ມອນທິດາ ຊື່ຫຼິ້ນຊື່ມອນ. ມອນ ຕອນນີ້ສະຖານະຄື? ມີແຟນແລ້ວ. ມີແຟນແລ້ວເນາະ ມອນມີແຟນແລ້ວ. ມອນ ມື້ນີ້ເອື້ອຍຊິມີຄຳຖາມມາຖາມໂຕວ່າ ຮູ້ສຶກຈັ່ງໃດທີ່ແບບວ່າເຮົາຮຽນສາຍບໍລິຫານຢູ່ໂຮງຮຽນລັດຕະນະ ຫຼືວ່າຢູ່ໃນປະເທດລາວ? ຮູ້ສຶກວ່າໄດ້ມາຮຽນລັດຕະນະ ແລ້ວກະໄດ້ຮຽນສາຂາບໍລິຫານນັ້ນ ໄດ້ຄວາມຮູ້ ແລ້ວກະໄດ້ໄປໃຊ້ໄດ້ຈິງ ເພາະວ່າສາມາດນຳໃຊ້ໃນທຸລະກິດຂອງຕົວເອງ ແລ້ວກະສາມາດໄປບໍລິຫານໃນທຸລະກິດອື່ນໆໄດ້. ໂດຍ ແລ້ວຢາກຈະຖາມວ່າ ຖ້າສົມມຸດວ່າເລືອກຮຽນສາຍບໍລິຫານຢູ່ຕ່າງປະເທດໄດ້ປະເທດໜຶ່ງເນາະ ຫຼືວ່າປະເທດໃດປະເທດໜຶ່ງ ໂອ້ຍ ອີ່ຫຍັງວະ ແລ້ວຢາກຄິດຮຽນຢູ່ປະເທດໃດ? ຖ້າວ່າເລືອກປະເທດໜຶ່ງທີ່ຕົວເອງຈະຕ້ອງມາເຮັດທຸລະກິດ ຢາກຈະເລືອກໄປຮຽນທີ່ຈີນ. ຢາກຈະຮູ້ແຫຼ່ງຕົ້ນນ້ຳທີ່ດີທີ່ສຸດ ເພື່ອທີ່ຈະໄດ້ມາເຮັດທຸລະກິດ ແລະກະມາເຮັດໃຫ້ແບບປະຊາຊົນໃນບ້ານເຮົາໄດ້ໃຊ້ທີ່ດີທີ່ສຸດ. ນີ້ກໍຄືນ້ອງເລືອກປະເທດຈີນນະຈ້າ. ຫຼືວ່າໃຜທີ່ວ່າຢາກຕິດຕາມນ້ອງເນາະ ສາມາດຕິດຕາມນ້ອງໄດ້. ຝາກ IG ແດ່. IG monxvz.28. ໂອເຄ ຂອບໃຈ. ເຮົາຢູ່ກັບສອງບ່າວເນາະ ຜູ້ບ່າວຢູ່ໃນ ສປປ ລາວ ຫຼືວ່າຜູ້ບ່າວລັດຕະນະເນາະ. ດຽວແນະນຳຕົວເອງແດ່ ແນະນຳຕົວເອງແດ່. ຊື່ມິກກີ້ເດີ. ສະຖານະ ເດີ. ສະຖານະຫວາ ໂສດ. ຕອບເດ. ສະຖານະ ຕອບຍາກເນາະ. ຕອບຍາກ ມີຄົນຄຸຍຢູ່. ໂດຍ ໂດຍ. ສຳລັບຜູ້ສາວໃຜທີ່ວ່າເບິ່ງຊ່ອງຈັນເອງນີ້ ຕອນນີ້ສາມາດເບິ່ງໄດ້ເນາະ ວ່າຊິຈີບໄດ້. ໂອເຄ ດຽວມື້ນີ້ເນາະ ດຽວຈັນມີຄຳຖາມຊິມາຖາມສອງຊາຍສຸດຫຼໍ່ເນາະ ເດັກຫຼັງຫ້ອງເນາະ. ຢາກຈະຖາມວ່າ ຮູ້ສຶກຈັ່ງໃດ ແບບວ່າທີ່ໄດ້ມາຮຽນສາຍບໍລິຫານຢູ່ລັດຕະນະ ແລ້ວກະແບບວ່າມີຄວາມຮູ້ສຶກໄດ້ໃຊ້ວິຊາທີ່ວ່າຕົວເອງຮຽນບໍ່? ດຽວໃຫ້ຖາມນີ້ກ່ອນ ມິກກີ້ກ່ອນ. ກະໄດ້ໃຊ້ຢູ່ພໍປະມານ ແຕ່ກະ ແຕ່ກະ ອັດຈິງໆ ມັນບໍ່ຮູ້ຊິຕອບ. ບໍ່ຮູ້ຊິຕອບ ແຕ່ວ່າແຕ່ຄວາມໝາຍກະໄດ້ໃຊ້ຢູ່ແມ່ນບໍ່? ແມ່ນໆ ໄດ້ໃຊ້ຢູ່. ໄດ້ໃຊ້ຢູ່. ສຳລັບເທີເດ? ກະຖືວ່າໄດ້ໃຊ້ເນາະ ໃນຊີວິດ. ເວລາແບບຢາກຄິດຢາກເຮັດອັນທຸລະກິດເລັກໆນ້ອຍໆຊີ້ນະ ມັນຊ່ວຍໃຫ້ເຮົາສາມາດຄຳນວນຕົ້ນທຶນນັ້ນນີ້ໄດ້ ຄືວ່າເຮົາສາມາດຈັດການສິ່ງທີ່ເຮົາ ອັນນີ້ທີ່ຊິຈັດ ແມ່ນຊິຈັດການໂຕນີ້ ໂຕນີ້ແນວໃດ ສາມາດຊ່ວຍເຮົາໄດ້. ແລ້ວມີຄຳຖາມອັນໜຶ່ງຢາກຖາມເມື່ອກີ້ ສາມາດບໍລິຫານເລື່ອງຜູ້ສາວໄດ້ບໍ່? ໂອ້ ນີ້ເປັນຕາຕອບຍາກເດີ. ບໍ່ໄດ້ ບໍ່ໄດ້. ໂອເຄ ດຽວຊິມາຖາມວ່າ ຖ້າໃຫ້ເລືອກຮຽນຕ່າງປະເທດເນາະ ປະເທດໃດປະເທດໜຶ່ງ ຄິດວ່າຢາກຮຽນຢູ່ປະເທດໃດ ເພາະສາເຫດຍ້ອນຫຍັງ? ເອົາ ໂອເຄ ເນາະ ຢາກຮຽນຢູ່ເມກາ. ເພາະວ່າຜູ້ສາວຫຼາຍ. ບໍ່ ກະເຫັນມັນແບບດາລາຮອລລີວູດຫຼາຍໆ ຢ່າງນີ້ນະ ກະມັກແດ່ຢ່າງນີ້. ແລ້ວກະແບບວ່າບັນຍາກາດດີ ບັນຍາກາດດີແດ່ ຊິ ສັງຄົມໃໝ່ໆ ຢ່າງຊີ້ນະ ພໍໄດ້ເປີດໂລກກວ້າງໂລກຂວາງເຂົ້າໄປໄດ້ຫຼາຍເຕີບອີກນະ. ສຳລັບສາວໃດທີ່ເປັນອັນເບິ່ງຢູ່ໂຊນຢູໂຣບ ໂຊນເມກາ ສາມາດຕິດຕໍ່ວິກກີ້. ເອົາ ເທີເດ ປະເທດໃດ? ປະເທດ ຄິດໄວ້ເນາະ ບໍ່ມີເດ້ ແຕ່ວ່າ ຖ້າເລືອກໄດ້ ຖ້າເລືອກໄດ້ ຕ່າງປະເທດຄືປະເທດໃດປະເທດໜຶ່ງທີ່ແບບຕົວເອງຢາກໄປ? ໜ້າຈະສິງກະໂປມັ້ງ ເຂົາເດັ່ນເລື່ອງການເງິນ. ອໍ ສິງກະໂປ. ຄອນນິຈິວາ ເອົາ ຄົນລະອັນ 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 ແບບຕອບແລ້ວບໍ່ມີຄວາມໝາຍເລີຍ. ໂອເຄ ດຽວຝາກ IG ຕົວເອງແດ່. ໂອ້ ບໍ່ໄດ້ຫຼິ້ນ ບໍ່ໄດ້ຫຼິ້ນ ເຟສບຸກ ເຟສບຸກ. ມິກກີ້ ສິນປະເສີດ. ສາມາດທັກໄປຈີບໄດ້. ສ່ວນເທີ? KOP ສະເປສບາ RTN. ອັນນີ້ IG ແມ່ນບໍ່? ໂນ ເຟສບຸກ. ເຟສບຸກ ສາມາດແບບວ່າຕິດຕາມທັງສອງຊາຍໄດ້ ເດັກຫຼັງຫ້ອງທຸກຄົນເນາະ ບ່າວລັດຕະນະ. ໂອເຄ ຂອບໃຈເດີ. ສະບາຍດີ ສະບາຍດີ ສະບາຍດີ. ອັນນີ້ເຮົາຢູ່ສາຍການເງິນ ແມ່ນ ຫຼືວ່າພາສາອັງກິດຄື ບໍ່ບອກ ບໍ່ບອກ. ດຽວແນະນຳຊື່ແດ່. ຂ້ອຍຫວາ? ຊື່ແທ້ຊື່ຫຼິ້ນ? ຊື່ຫຼິ້ນກໍໄດ້. ຊື່ມອນ. ມອນ. ຊື່ຫົງ. ຫົງເນາະ. ຢາກຈະຖາມວ່າ ຢາກຮູ້ວ່າເຮົາຮຽນສາຍການເງິນນີ້ນະ ເຮົາໄດ້ໃຊ້ແທ້ບໍ່ ຫຼືວ່າມີຄວາມຮູ້ສຶກວ່າເຮົາມາຮຽນສາຍນີ້ແລ້ວມັນຊ່ວຍໃນເລື່ອງຊີວິດປະຈຳວັນເຮົາໄດ້ຫຼາຍສ່ຳໃດ? ກະຫຼາຍເຕີບ ເພາະວ່າເຂົາເຮັດວຽກນຳເອື້ອຍ ເຂົາເຮັດນຳເອື້ອຍ ຢູ່ກັບເອື້ອຍ. ແລ້ວຍ້ອນສາເຫດນີ້ກໍເລີຍມາເລືອກຮຽນສາຍນີ້ແມ່ນບໍ່? ແມ່ນ. ໂອເຄ ແລ້ວເພິ່ນເດ? ຄືກັນ ເຮັດວຽກ ທຳນອງດຽວກັນ. ກໍຄືແບບວ່າເຮົາໄດ້ເຮັດກ່ຽວກັບເງິນໆຄຳໆ ກໍເລີຍວ່າມາຮຽນສາຍການເງິນ. ແມ່ນ. ຖ້າສົມມຸດວ່າເຮົາເລືອກໄປຮຽນຕ່າງປະເທດໄດ້ ປະເທດໃດປະເທດໜຶ່ງ ໂອ້ຍ ອັນປາກນີ້ກໍ ເລືອກຮຽນປະເທດໃດປະເທດໜຶ່ງ ຄິດວ່າຢາກຈະໄປຮຽນຢູ່ປະເທດໃດ ຍ້ອນສາເຫດຫຍັງ? ເຂົາ ຈາກເຂົາໄປຮຽນຫວຽດມາແລ້ວ ເຂົາບໍ່ໂອເຄກັບການອອກໄກພໍ່ແມ່ ເຂົາກໍເລີຍກັບມາ. ອໍ ແຕ່ວ່າກໍຄືຂໍຮຽນຢູ່ລາວ ກໍຄືບໍ່ ແມ່ນ ແຕ່ວ່າຄັນເລືອກປະເທດໄດ້ ກະໜ້າຈະເປັນຈີນ. ຈີນ. ມັກເບິ່ງຊີຣີຈີນ. ມັກເບິ່ງຊີຣີຈີນ. ກໍຄືເຫດຜົນກໍຄືຍ້ອນຊີຣີຈີນ. ແມ່ນ. ໂອເຄ ຢາກໄດ້ພາສາຊື່ໆ ບໍ່ໄດ້ຢາກໄດ້ຫຍັງ. ໂອເຄ. ຢາກໄປຮຽນສະວິດເຊີແລນ. ເພາະວ່າ ມັກທຳມະຊາດຢູ່ນັ້ນ. ອໍ ມັກທຳມະຊາດຢູ່ຫັ້ນ. ແຕ່ວ່າບໍ່ໄດ້ມັກຜູ້ສາວຢູ່ຫັ້ນ. ໂອເຄ ຝາກເຟສບຸກຕົວເອງແດ່. HXNG ແລ້ວກະຈັນທະວົງ ກັນກະມົນ. ກັນກະມົນເນາະ ຝາກດ້ວຍ. ມອນ ໂມໂນບິ. ນີ້ມອນກັບຫົງເນາະທຸກຄົນເນາະ ອັນນີ້ຝາກດ້ວຍເນາະ ສາຍການເງິນ. ແຕ່ວ່າຂ້ອຍຫຼິ້ນເຟສບຸກເດີ. ຄົນສຸດທ້າຍຊິຂາດໃຜບໍ່ໄດ້ ສະບາຍດີ. ໂອເຄ ກຳລັງກິນຢູ່ ດຽວຫຍ້ຳໄປພ້ອມ ອັນເວົ້າໄປພ້ອມ. ຢາກຈະຖາມເປ້ວ່າ ການໄດ້ມາຮຽນສາຍບໍລິຫານຢູ່ລັດຕະນະ ຫຼືວ່າຢູ່ໂຮງຮຽນນີ້ເນາະ ຂໍ້ດີໃນການເຮົາມາຮຽນນີ້ນະ ເຮົາໄດ້ໃຊ້ໃນຊີວິດຈິງບໍ່? ໝາຍເຖິງສິ່ງທີ່ຮຽນມາ? ແມ່ນໆໆໆ ນະ ປັດຈຸບັນນີ້. ຖາມວ່າໄດ້ໃຊ້ບໍ່? ບໍ່ຄ່ອຍ ແຕ່ຖາມວ່າໄດ້ໃຊ້ບໍ່? ກໍໄດ້ໃຊ້ໜ້ອຍໜຶ່ງ ແຕ່ສ່ວນຫຼາຍບໍ່ຄ່ອຍ. ບໍ່ຄ່ອຍເນາະ. ແລ້ວເປັນຫຍັງ ຢາກຈະຖາມວ່າເປັນຫຍັງຄ່ອຍຕັດສິນໃຈມາເລືອກຮຽນສາຍບໍລິຫານທຸລະກິດ? ຄວາມຈິງແລ້ວຢູ່ລັດຕະນານະບໍ່ໄດ້ຢາກຮຽນບໍລິຫານ ແຕ່ຮຽນບໍລິຫານຍ້ອນວ່າມັນບໍ່ມີການຕະຫຼາດພາກແລງ ນີ້ຮຽນການຕະຫຼາດ ກໍເລີຍໄດ້ຮຽນບໍລິຫານ ເພາະວ່າບໍ່ມີການຕະຫຼາດ. ໂອເຄ ແລ້ວຢາກຈະຖາມວ່າ ຖ້າສົມມຸດວ່າເຮົາເລືອກໄດ້ປະເທດໃດປະເທດໜຶ່ງເນາະ ຫຼືວ່າຮຽນຕ່າງປະເທດ ເຮົາເລືອກວ່າເຮົາຊິໄປຮຽນຕ່າງປະເທດນະ ປະເທດໃດປະເທດໜຶ່ງ ເປ້ຢາກເລືອກຮຽນຢູ່ປະເທດໃດ? ຈິງໆ ຢາກໄປທາງໂຊນແບບຢູໂຣບບໍ່ ອາເມລິກາຊີ້ນະ ແຕ່ຄິດໄປຄິດມາແບບ ມັນກໍໄກຈາກຢູ່ບ້ານເນາະ ເພາະວ່າເຄີຍໄປຢູໂຣບມາ ແລ້ວກໍແບບພໍ່ແມ່ເປັນຫ່ວງ ກໍເລີຍແບບ ໂອເຄ ເອົາຢູ່ໃກ້ໆ ຢູ່ໄທ ຢາກໄປໄທຍ້ອນວ່າຫຍັງ ຮູ້ສຶກວ່າໄທເກັ່ງມາເກັດຕິງແຮງ ກໍເລີຍແບບຢາກໄປຮຽນຮູ້ນຳເຂົາເຈົ້າວ່າເຮັດຈັ່ງໃດຄືແບບມາເກັດຕິງສຸດຍອດ ແບບຄວາມຄິດສ້າງສັນ ອະໄລທຳໄມ ກໍເລີຍແບບໄປເບິ່ງ ຢາກໄປຮຽນຮູ້ນຳເຂົາເຈົ້າ. ກໍຄື ອັນນີ້ກໍຄືຖ້າສົມມຸດວ່າເລືອກໄດ້ ກໍຄືໄປຮຽນຕ່າງປະເທດ ກໍຄືປະເທດໄທ ກໍຄືຈະເປັນສາຍການຕະຫຼາດ. ແມ່ນແລ້ວ. ການຕະຫຼາດເນາະ ເຊິ່ງວ່າຢາກໄປຮຽນ ມ.ໃດ ຖ້າເລືອກໄດ້? ມ.ໃດທີ່ແບບວ່າມີໃນໃຈຢູ່ປະເທດໄທ? ມ.ໃດວະ? ມ.ກຸງເທບ. ຫວັງວ່າໜ້າຈະມີໂອກາດໄດ້ໄປຮຽນ ເພາະວ່າອີກຢ່າງມັນກະ ໜຶ່ງມາກໍຄືມັນສະດວກສະບາຍເນາະ ແລ້ວກະແບບວ່າບໍ່ໄດ້ໄກ ແມ່ນ ໄກຈາກບ້ານເຮົາເນາະ ແລ້ວກະສາມາດສື່ສານພາສາແບບວ່າ ໄດ້ງ່າຍ ເຂົ້າໃຈກັນ ເຂົ້າໃຈກັນ ແຕ່ບໍ່ໄດ້ມີຜູ້ຊາຍກັນຕິ. ໂອເຄ ຂອບໃຈເດີທຸກຄົນເນາະ ອັນນີ້ກໍຄືຈະເປັນຄຳຖາມເນາະ ແລ້ວກໍຄຳຕອບເນາະ Q&A ທີ່ວ່າຢູ່ໃນໂຮງຮຽນຂອງຈັນນັ້ນເອງ ຫຼືວ່າຢູ່ໃນໂຮງຮຽນລັດຕະນະນັ້ນເອງເນາະ ທີ່ວ່າຈັນຖາມໄປເນາະທຸກຄົນເນາະ. ແລ້ວທຸກຄົນເດ ມີຄວາມຄິດຈັ່ງໃດ ຖ້າສົມມຸດວ່າຮຽນສາຍບໍລິຫານ ຫຼືວ່າຜູ້ໃດໄດ້ຮຽນສາຍນີ້ເນາະ ມີຄວາມຄິດເຫັນຈັ່ງໃດໃນການຮຽນແລ້ວເອົາໄປໃຊ້ແທ້ໄດ້ບໍ່ ແລ້ວກະຖ້າເລືອກຮຽນໄດ້ປະເທດໜຶ່ງ ຫຼືວ່າຮຽນແບບຢູ່ຕ່າງປະເທດ ປະເທດໃດປະເທດໜຶ່ງ ທຸກຄົນຢາກຮຽນຢູ່ປະເທດໃດເນາະ ກໍສາມາດຄອມເມັນມາໄດ້ໃນ ນະ ຕອນນີ້ດ້ວຍເນາະ ຫຼືວ່າ ນະ ທີ່ນີ້ໄດ້ເລີຍເນາະ. ແລະ ຖ້າສົມມຸດວ່າຈັນເວົ້າຜິດພາດປະການໃດເນາະ ຫຼືວ່າອັນໃດທີ່ຈັນເວົ້າແບບວ່າບໍ່ໂອເຄ ກໍຕ້ອງຂໍໂທດຂໍອະໄພດ້ວຍເນາະ ສຳລັບໃຜທີ່ວ່າເບິ່ງຄລິບຈັນຢູ່ ຫຼືວ່າໃຜຢາກຈະຄອມເມັນກ່ຽວກັບຕົວໃດ ກໍສາມາດຖາມຈັນໄດ້ເນາະ. ແລ້ວກໍຢ່າລືມເນາະ ເຂົ້າມາແລ້ວເນາະ ຢ່າລືມກົດໄລ ກົດ Subscribe ແລ້ວກໍຄອມເມັນກັນເຂົ້າມາຫຼາຍໆເດີທຸກຄົນເດີ. ແລ້ວເຈີກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.